ສະບາຍດີ ຍິນດີຕ້ອນຮັບເຂົ້າ EP ທີ 2 ຂອງໂປຣແກຣມ HexBrush ເນາະ. ຄື EP ແລ້ວນີ້ແມ່ນເຮົາສ້າງອັນນ່າ New Project ເນາະ, ຕັ້ງຊື່ອີ່ຫຍັງຕ່າງໆ ແລ້ວກໍເອົາເດັມເຂົ້າໄປ. ວັນນີ້ເຮົາຊິມາແຕ້ມເສັ້ນແມ່ນ້ຳເນາະ. ທຳອິດໃຫ້ເຮົາກໍເປີດໂປຣເຈັກເຮົາຂຶ້ນມາ. EP ແລ້ວນີ້ເຮົາເຊບໄວ້ຊ່ອງ D ເນາະ, ເປີດຂຶ້ນມາ. ໂອເຄ ຫຼັງຈາກນັ້ນເຮົາກໍເຂົ້າມາໂຕເດັມນີ້. ໂອເຄ ວັນນີ້ EP ນີ້ເນາະ ເຮົາຊິແຕ້ມເສັ້ນແມ່ນ້ຳ ທັງ Center Line ແລ້ວກະທັງ Left Bank ແລ້ວກະ Right Bank ເນາະ, ເສັ້ນຂອບຂອງແມ່ນ້ຳ. ວັນນີ້ຂອບເຂດການສຶກສາຂອງເຮົາແມ່ນ ມັນຈະຢູ່ບ່ອນນີ້ເນາະ, ເຊິ່ງວ່າມັນເປັນແມ່ນ້ຳທີ່ນ້ອຍ, ສະນັ້ນເດັມມັນຈຶ່ງເຫັນບໍ່ໄດ້ຊັດເຈນເນາະ. ຄັນຖ້າເຮົາຊິແຕ້ມຕາມເດັມນີ້ກໍໄດ້ຢູ່ເນາະ, ໄດ້ຢູ່, ແຕ່ວ່າມັນຫັ້ນອາດຈະບໍ່ແນ່ນອນ ເພາະວ່າມັນບໍ່ເຫັນແມ່ນ້ຳຊັດເຈນເນາະ, ແລ້ວກໍເຮົາກໍບໍ່ຮູ້ວ່າຂອບເຂດອ່າງໂຕ່ງຍ່ອຍເຮົາຫັ້ນນະ ກວມເອົາຮອດໃສແດ່, ເພາະວ່າເຮົາຊິອັນນ່າ ຈຳລອງ ຖ້າມີນ້ຳຖ້ວມເຂົ້າມາ, ຖ້າມີນ້ຳໄຫຼເຂົ້າມາເຂດອ່າງໂຕ່ງຂອງການສຶກສາເຮົາ, ນ້ຳມັນຊິຖ້ວມສ່ຳໃດເນາະ. ສະນັ້ນ ໃຫ້ເຮົາໄປເອົາອັນນ່າ ຂອບເຂດອ່າງໂຕ່ງຍ່ອຍເຮົາມາວາງໃສ່ກ່ອນວ່າພື້ນທີ່ມັນຊິກວມເອົາເຂດໃດເນາະ. ກະເຂົ້າມາ Map Layer ນີ້ເນາະ, ແລ້ວກະຄລິກຂວາ ແລ້ວກະ Reference Layer ນີ້ເນາະ. ຫຼັງຈາກນັ້ນເຮົາກໍໄປເອົາ Shapefile ເນາະ, Shapefile ຂອງ Sub Basin ເນາະ ທີ່ວ່າເຮົາແຕ້ມອອກມາຈາກອັນນ່າ HexHSMS ຫັ້ນເນາະ, ເຮົານຳເຂົ້າມາເນາະ. ອັນນີ້ຄືຂອບເຂດອ່າງໂຕ່ງຍ່ອຍຂອງການສຶກສາເຮົາເນາະ, ຈະມີຢູ່ສາມອ່າງໂຕ່ງຍ່ອຍເນາະ. ອ່າງໂຕ່ງຍ່ອຍນີ້ໄດ້ມາຈາກໃສ? ໄດ້ມາຈາກແບບຈຳລອງ HexHSMS ຫັ້ນເນາະ. ຄັນຖ້າວ່າມີຝົນຕົກ ແລ້ວກໍນ້ຳໄຫຼເຂົ້າມາຈາກສາມອ່າງນີ້ເນາະ, ນ້ຳມັນຊິຖ້ວມຂຶ້ນສ່ຳໃດໃນຂອບຂອງແມ່ນ້ຳນີ້ເນາະ. ອັນນີ້ຄືຈຸດປະສົງຂອງການສຶກສາເນາະ. ບາດນີ້ເຮົາຮູ້ວ່າຂອບເຂດອ່າງໂຕ່ງມັນຢູ່ບໍລິເວນນີ້ແລ້ວ, ສະນັ້ນເວລາເຮົາແຕ້ມອັນນ່າ ເສັ້ນແມ່ນ້ຳ ເຮົາກໍຕ້ອງເອົາຂອບເຂດບໍລິເວນນີ້ລົງໄປ. ເຊິ່ງວ່າຂອບເຂດບໍລິເວນນີ້ມັນຈະກວມເອົາເມືອງປາກຊັນ ແຂວງບໍລິຄຳໄຊເນາະ, ກວມເອົາເມືອງໜຶ່ງ. ອາດຈະບໍ່ໝົດເມືອງເນາະ ເພາະວ່າມັນອີງຕາມອ່າງໂຕ່ງທີ່ໄດ້ເນາະ. ບາດນີ້ມັນກໍຍັງເບິ່ງຍາກຢູ່ ຈັກແມ່ນ້ຳມັນບໍ່ໄດ້ຊັດເຈນ ເພາະວ່າເດັມເຮົາກະຄວາມລະອຽດກະ 10 ແມັດຄູນ 10 ແມັດ, ມັນຍັງບໍ່ເຫັນເທົ່າກັບແມ່ນ້ຳໃຫຍ່ໆເນາະ. ສະນັ້ນ ວິທີແກ້ໄຂງ່າຍໆເນາະ ກະເຮົາຕ້ອງເອົາພວກ Google Map ເຂົ້າມາເນາະ, ກະເຂົ້າມາ Layer ນີ້ເນາະ ແລ້ວກະ Add Web Imagery ນີ້ເນາະ. ເຮົາກະເລືອກເອົາວ່າເຮົາຊິເອົາແບບໃດເນາະ, ລອງເລືອກເອົາ Google Map ນີ້ລອງເບິ່ງເນາະ, ກົດໂອເຄ. ໂອເຄ ກະຖືວ່າມັນເຂົ້າມາແລ້ວ, ບາດນີ້ເຮົາກະຈະເບິ່ງງ່າຍກວ່າເນາະ ເດ້ ຂອບເຂດອ່າງໂຕ່ງເຮົານີ້ ອ່າງໂຕ່ງຍ່ອຍນີ້ ມັນຈະກວມເອົາໂຕນີ້. ອັນນີ້ແມ່ນເມືອງປາກຊັນ ເມືອງປາກຊັນ. ບາດນີ້ສາຍນ້ຳ ສາຍນ້ຳທີ່ເຮົາຊິອັນນ່າແຕ້ມ ມັນກໍຈະເບິ່ງງ່າຍກວ່າເນາະ, ຊູມເຂົ້າໄປ ກໍຈະແຕ້ມຕາມສາຍນ້ຳ. ແຕ່ຖ້າວ່າເດັມມັນຢູ່ໃສ? ເດັມມັນກໍຢູ່ນີ້ແຫຼະເນາະ. ສົມມຸດເຮົາເອົາໂຕນີ້ອອກ ເດັມມັນກໍຢູ່ນີ້ ທັບຊ້ອນຢູ່ລຸ່ມນີ້ເນາະ, ມັນກໍອັນດຽວກັນນະ, ແຕ່ວ່າເຮົາຊິເບິ່ງງ່າຍກວ່າເວລາເຮົາແຕ້ມແຜນທີ່. ໂອເຄ ຂັ້ນຕອນຕໍ່ໄປ ໃຫ້ເຮົາໄປສ້າງ New Geometry ເນາະ, ອັນນີ້ ແລ້ວກໍກົດໃສ່ River ນີ້. ໃນ River ນີ້ມັນກໍເຫັນ Junction ແລ້ວກໍມີ Bank Line ເນາະ. ອັນ Junction ນີ້ແມ່ນເສັ້ນກາງແມ່ນ້ຳ ແບ່ງລາຍນີ້ແມ່ນເສັ້ນຂອບຊ້າຍກັບຂອບຂວາຂອງແມ່ນ້ຳ ແລ້ວກະໂຟລພາດເນາະ ການໄຫຼຂອງແມ່ນ້ຳ ແລ້ວກະຣິເວີສະເຕຊັນນີ້ແມ່ນຄຣອສຄັດຕິງເນາະ ຄວາມກວ້າງຂອງແມ່ນ້ຳແຕ່ລະຊ່ວງລະຊ່ວງ. ສະນັ້ນເລີ່ມຕົ້ນເຮົາມາເຮັດໂຕນີ້ກ່ອນ ເຮົາມາເຮັດຈັງຊັນນີ້ກ່ອນເນາະ. ເຮົາກະຄລິກຈັງຊັນເນາະ ແລ້ວກະຄລິກຂວາ ແລ້ວກະຄລິກເອດິດຈີໂອເມທຣີນີ້ເນາະ. ຫຼັງຈາກນັ້ນເຄື່ອງມືພວກນີ້ມັນຈະປາກົດຂຶ້ນມາ. ຄລິກເອົາໂຕນີ້ ຫຼັງຈາກນັ້ນເຮົາກະຊູມອິນເຂົ້າໄປ. I'm going under and I fear this time there's no one to save me. This all or nothing really got a way of driving me crazy. I need somebody to heal, somebody to know, somebody to have, somebody to hold. It's easy to say. ປະມານນີ້ເນາະ ອັນນີ້ແມ່ນເສັ້ນກາງຂອງແມ່ນ້ຳເນາະ. ບາດນີ້ເຮົາລອງມາປິດໂຕອັນນ່າ ກູໂກແມັບໂຕນີ້ເບິ່ງວ່າມັນຊິ ສາຍນ້ຳມັນຊິກົງກັນກັບໂຕເດັມຂອງເຮົາບໍ່. ນີ້ເນາະ ກະພໍດີ ອາດຈະປະມານນີ້ ເປັນຮ່ອງ ຢູ່ຮ່ອງຂອງແມ່ນ້ຳນີ້. ອັນນີ້ແມ່ນເຊັນເຕີລາຍເນາະ. ອັນນີ້ເຮົາຕ້ອງມາແຕ້ມເລັບແບັງ ແລ້ວກະໄຣແບັງເນາະ ເປັນຂອບ ເສັ້ນຂອບຂອງແມ່ນ້ຳເນາະ. ຂັ້ນຕອນກະຄືເກົ່າເນາະ ອາດຈະຕິກໃສ່ໂຕນີ້ ອັນນີ້ອາດຈະປິດໄປກ່ອນເນາະ ແລ້ວກະຄລິກຂວາ ຄລິກຂວາ ແລ້ວກະເອດິດຈີໂອເມທຣີນີ້ເນາະ ແລ້ວກະມາຄລິກໃສ່ນີ້ຄືເກົ່າ. ເຮົາຊິແຕ້ມເສັ້ນ ເອົາໂຕໄຣແບັງກ່ອນເນາະ ໄຣແບັງກ່ອນ ແລ້ວຄ່ອຍມາເລັບແບັງ. ເປີດໂຕນີ້ຂຶ້ນມາຄືເກົ່າ ແລ້ວກະຊູມເຂົ້າໄປ ຈະປະມານນີ້. ຫຼັງຈາກມາຮອດສຸດທ້າຍແລ້ວ ເຮົາກະດັບເບິນຄລິກເນາະ ດັບເບິນຄລິກແລ້ວເຮົາກະກັບເຂົ້າມານີ້ ຄລິກຂວາ ແລ້ວກະສະຕັອບເນາະ ສະຕັອບ ແລ້ວກະກົດເຢສເນາະ. ເຮົາກະຈະໄດ້ຢູ່ເສັ້ນຂ້າງເນາະ ເສັ້ນຂ້າງກັບເສັ້ນກາງແມ່ນ້ຳ. ບາດນີ້ເຮົາຍັງເສັ້ນຂອບເບື້ອງຊ້າຍເນາະ ຍັງເສັ້ນຂອບເບື້ອງຊ້າຍ. ເວລາເຮົາແຕ້ມ ເຮົາຕ້ອງແຕ້ມແຕ່ເທິງລົງລຸ່ມຈັ່ງຊີ້ເນາະ ເພາະວ່ານ້ຳມັນໄຫຼລົງມາຈັ່ງຊີ້ ຕ້ອງແຕ້ມຈັ່ງຊີ້. ເຮົາໄດ້ລະເສັ້ນກາງແມ່ນ້ຳກັບເສັ້ນຂອບເບື້ອງຂວາ. ອັນນີ້ສິ່ງທີ່ເຮົາຕ້ອງແຕ້ມຕໍ່ກໍຄືຂອບແມ່ນ້ຳເບື້ອງຊ້າຍ ຂອບແມ່ນ້ຳເບື້ອງຊ້າຍໂຕນີ້. ເຂົ້າມາບ່ອນເກົ່າ ຄລິກຂວາ ແລ້ວກະເອດິດເນາະ ແລ້ວກະໄປ. I'm going under and I fear this time there's no one to save me. This all or nothing really got a way of driving me crazy. ໂອເຄ ບາດນີ້ເຮົາແຕ້ມເສັ້ນໄດ້ສາມເສັ້ນລະເນາະ ກະຄືເສັ້ນກາງແມ່ນ້ຳ ແລະ ຂອບແມ່ນ້ຳ ເບື້ອງຂວາ ແລ້ວກະເບື້ອງຊ້າຍ. ບໍ່ເປັນຫຍັງເນາະ ຄັນຖ້າຂອບມັນບໍ່ຖືກກັບແມ່ນ້ຳຕົວຈິງ ເພາະວ່າເຮົາຊິເບິ່ງຕາມເດັມພຸ້ນເນາະ ເບິ່ງຕາມເດັມວ່າມັນຍັງຢູ່ໃນກອບຂອງ ຂອບແມ່ນ້ຳຢູ່ ບໍ່ເປັນຫຍັງເນາະ ຄັນຖ້າວ່າບໍ່ຖືກກໍ ແຕ່ວ່າບໍ່ໃຫ້ຫ່າງຫຼາຍເກີນໄປເນາະ ເອົາປະມານນີ້ກໍໜ້າຈະໄດ້ເນາະ. ອັນນີ້ເຮົາສັງເກດບໍ່ວ່າເສັ້ນຂອບເບື້ອງຂວາກັບເບື້ອງຊ້າຍ ມັນເຕັງກັນເນາະ ເວລາເຮົາແຕ້ມໄປແຕ້ມໄປລະເນາະ ບາງຄັ້ງມັນກະ ເຮົາແຕ້ມໄວ ຫຼືວ່າບາງຄັ້ງມັນເສັ້ນໂຄ້ງເຮົາບໍ່ເຫັນ ມັນກໍຈະທັບກັນ ແລ້ວບາດນີ້ເວລາແກ້ໄຂໃຫ້ເສັ້ນມັນອອກຫ່າງກັນ ເຮົາຊິເຮັດຈັ່ງໃດເນາະ? ເຮົາຊິດຶງເສັ້ນໂຕຂອບເບື້ອງຂວານີ້ໃຫ້ມັນອອກມາເນາະ ເພາະວ່າມັນເຕັງເສັ້ນກາງແມ່ນ້ຳ ມັນບໍ່ໄດ້ເນາະ. ສະນັ້ນຕ້ອງໄດ້ກັບເຂົ້າໄປນີ້ ຄລິກຂວາໂຕ Blank Line ນີ້ຄືເກົ່າເນາະ ແລ້ວກະ Edit ຄືເກົ່າ ແລ້ວເຮົາມາຄລິກໂຕນີ້ ໂຕນີ້ເນາະ ແລ້ວເຮົາກະດັບເບິນຄລິກໃສ່ເນາະ ດັບເບິນຄລິກໃສ່ແລ້ວເຮົາກະລາກມັນອອກມາເນາະ ລາກມັນອອກມາຈັ່ງຊີ້ ລາກອອກມາແນວນີ້ ເຕັງກັນບໍ່ໄດ້ ປະມານນີ້. ແລ້ວກະບັດແລ້ວ ແລ້ວກະດັບເບິນຄລິກ ດັບເບິນຄລິກແລ້ວ ແລ້ວກະກັບເຂົ້າມານີ້ຄືເກົ່າເນາະ ແລ້ວກະຄລິກ Stop ກະເຊບ. ໂອເຄເນາະ ຖືວ່າເຮົາໄດ້ສາມເສັ້ນເນາະ ເສັ້ນ ດຽວເອົາຕົວນີ້ອອກກ່ອນ ເຮົາໄດ້ສາມເສັ້ນເນາະ ເສັ້ນກາງແມ່ນ້ຳ ແລ້ວກະເສັ້ນຂອບເບື້ອງຊ້າຍ ແລ້ວກະຂອບເບື້ອງຂວາເນາະ. ຕໍ່ໄປແມ່ນເຮົາຊິແຕ້ມ flow path ນີ້ເນາະ ແລ້ວກະ cross section ເນາະ ເອົາໄວ້ EP ຕໍ່ໄປເນາະ EP ນີ້ເຮົາເອົາໄວ້ຈົບສ່ຳນີ້ກ່ອນ ແລ້ວ EP ຕໍ່ໄປເຮົາຈຶ່ງແຕ້ມຕໍ່ເນາະ ເຮົາກໍຈະໄດ້ປະມານນີ້. ຢ່າລືມເຊບເດີ້ ເຈີກັນ EP ຕໍ່ໄປ.